ມາບັດນີ້ມີແຕ່ລົດໃຫຍ່ບ້ານບ່າວສາຍຝົນ. ທາງບ່າວແຊນເພິ່ນກໍໄດ້ສັ່ງຫີນສັ່ງຊາຍມາແລ້ວເນາະພີ່ນ້ອງ ຊິຕັ້ງເຮືອນໃຫ້ບ່າວສາຍຝົນນີ້ແຫຼະພຸ້ນ. ອໍ ບ່າວສາຍຝົນກໍໄດ້ ສາຍຝົນຄົນຂະຫຍັນ ລົດໃຫຍ່ຫຼາຍແທ້ອັນນີ້. ບ່າວສາຍຝົນ ລົດໃຫຍ່ຄືຫຼາຍແທ້ນີ້ຮະ. ສະບາຍດີກ້ອງດູນະ. ອໍ ຊື້ລົດໃໝ່ບໍ່ນີ້ຮະ? ບໍ່ ຫຼືວ່າລົດເພິ່ນ? ຄິດວ່າລົດບ່າວສາຍຝົນເນາະພີ່ນ້ອງ. ໂອ້ ເພິ່ນມາສົ່ງບລັອກແລ້ວມື້ນີ້ເນາະ. ອໍ ຈັກກ້ອນສາຍຝົນອັນນີ້ ຮູ້ຈັກບໍ່? 80 80 ກ້ອນ. ເວົ້າໄປ 80 ກ້ອນ. ໂອ້ຍ 800 ບໍ່? 800. ປາໂທ້ ບ້ານພໍ່ຕູ້ໂຈຍນີ້ ເພິ່ນມາສົ່ງຂອງແລ້ວເນາະພີ່ນ້ອງ. 990 ພັນ ເອີຍ 900,000 ຖ້ວນບໍ່? 900,000 ຖ້ວນ ແສນເນາະ ເອົາອອກແສນແລ້ວ. ເອົາເນາະພີ່ນ້ອງ ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານພໍ່ຕູ້ໂຈຍເພິ່ນແລ້ວເນາະພີ່ນ້ອງ. ປາໂທ້ ຫຼາຍແທ້ອັນນີ້ ມາບັດນີ້ມີແຕ່ລົດໃຫຍ່ບ້ານບ່າວສາຍຝົນ. ທາງບ່າວແຊນເພິ່ນກໍໄດ້ສັ່ງຫີນສັ່ງຊາຍມາແລ້ວເນາະພີ່ນ້ອງ ຊິຕັ້ງເຮືອນໃຫ້ບ່າວສາຍຝົນນີ້ແຫຼະພຸ້ນ. ອໍ ບ່າວສາຍຝົນກໍໄດ້ ສາຍຝົນຄົນຂະຫຍັນ ລົດໃຫຍ່ຫຼາຍແທ້ອັນນີ້. ບ່າວສາຍຝົນ ລົດໃຫຍ່ຄືຫຼາຍແທ້ນີ້ຮະ. ສະບາຍດີກ້ອງດູນະ. ອໍ ຊື້ລົດໃໝ່ບໍ່ນີ້ຮະ? ບໍ່ ຫຼືວ່າລົດເພິ່ນ? ຄິດວ່າລົດບ່າວສາຍຝົນເນາະພີ່ນ້ອງ. ໂອ້ ເພິ່ນມາສົ່ງບລັອກແລ້ວມື້ນີ້ເນາະ. ອໍ ຈັກກ້ອນສາຍຝົນອັນນີ້ ຮູ້ຈັກບໍ່? 80 80 ກ້ອນ. ເວົ້າໄປ 80 ກ້ອນ. ໂອ້ຍ 800 ບໍ່? 800. 800 ກ້ອນ. ວ່າລະ 80 ກ້ອນ. 80 ກ້ອນ. 80 ກ້ອນ ຊິຫຼາຍກໍ ນີ້ເດ້ເນາະ ບ່າວສາຍຝົນເພິ່ນຄົນບລັອກເນາະພີ່ນ້ອງ. ໂອ້ 80 ກ້ອນ ບ່າວສາຍຝົນເວົ້າ. ອໍ ໂທ້ ໄປໃສອັນນະ? ນ້ອງອັນນັ້ນເດ້ ນ້ອງອາເບີຍເດ້? ຢູ່ນຳທ້ອງພຸ້ນລະ. ອ້າວ ເພິ່ນກັບເມືອຄືເກົ່າບໍ່? ບໍ່ ເພິ່ນບໍ່ໄດ້ມານະ. ເພິ່ນບໍ່ໄດ້ມານະ? ບ້ານຍັງບໍ່ອະນຸຍາດ. ອໍ ນາຍບ້ານຍັງບໍ່ອະນຸຍາດໃຫ້ມາ ຍັງເຄຍກັນບໍ່ສຸດ ເວົ້າວ່າຊັ້ນຊະ. ອໍ ຖ້າໃຫ້ເພິ່ນອະນຸຍາດກ່ອນເນາະ. ນີ້ແຫຼະເນາະພີ່ນ້ອງ. ເປັນຫວັດເປັນໄອບໍ່ແອ່ນກັນເນາະພີ່ນ້ອງ. ເບິ່ງບ່າວສາຍຝົນເພິ່ນຄົນບລັອກມື້ນີ້. ໂອ້ ຊິໄດ້ເຮືອນແລ້ວເນາະສາຍຝົນ. ພຸ້ນແຫຼະບັນຍາກາດກັນເນາະພີ່ນ້ອງ. ດຽວໄປເບິ່ງທາງນັ້ນກ່ອນ. ໂອ້ ເພິ່ນອອກແລ້ວເນາະພີ່ນ້ອງ. ຄັນທີ່ມາສົ່ງຂີ້ດິນຊາຍເພິ່ນອອກໄປແລ້ວ. ໂອ້ ທາງບ່າວແຊນເພິ່ນກໍນັ່ງຢູ່ພຸ້ນ. ນີ້ແຫຼະນະພີ່ນ້ອງ. ເປັນຕາລົ້ມ ເປັນຕາລົ້ມແທ້ນີ້. ຄືງ່ຽງວ່າຊິແທ້ນີ້. ຢ້ານມັນລົ້ມລົງໄດ໋ນີ້. ເປັນຕາລົ້ມ. ພີ້ເດ ທາງພີ້ເພິ່ນກໍເອົາລົງຄືກັນເນາະ. ສະບາຍດີເບິດສູ່ຜູ້ສູ່ຄົນເດີ. ເນາະພີ່ນ້ອງ ຄວາມຝັນຂອງບ່າວສາຍຝົນໃກ້ຊິສຳເລັດແລ້ວໄດ໋ ບາດນີ້ບ້ານຫຼັງໃໝ່ເນາະ. ມື້ນີ້ກໍມາກັບບ່າວຈອນນະພີ່ນ້ອງເອີຍນີ້. ສະບາຍດີເດີບ່າວຈອນເດີ. ສະບາຍດີຄືກັນເນາະ. ນຳກັນກັບບ່າວຈອນພີ່ນ້ອງເອີຍ. ແມ່ນ. ພາມາມື້ນີ້ເນາະ ເປັນຄັ້ງແລກ. ເປັນຈັ່ງໃດ ຄືວ່າໄປເຊໂປນ ຢ່າແລ້ວບໍ່? ຢ່າແລ້ວ. ເປັນຈັ່ງໃດນະ? ກະມັນບໍ່ຄ່ອຍມີວິວປານໃດ ກໍເລີຍບໍ່ໄດ້ໄປເນາະ. ສອງມາກໍຄ່າໃຊ້ຈ່າຍເນາະ. ແມ່ນ ແບບວ່າຄ່າ ໃຊ້ຈ່າຍມັນຫຼາຍ. ແມ່ນ ອີກຢ່າງກໍຄ່າໃຊ້ຈ່າຍກໍຫຼາຍແດ່ ເພາະວ່າເຮົາກໍບໍ່ມີເງິນແດ່ ກໍເລີຍຖອຍເນາະ. ເລີຍຖອຍກ່ອນ ກໍເລີຍມາຂີ່ລົດຈັກນຳບ່າວແອນວ່າຊັ້ນຊະ. ໂອ້ ນ້ອງສາຍຝົນເພິ່ນກໍ ໂອ້ ອັນນີ້ມາສົ່ງບໍ່ ຄືເຮັດແນວໃດແບບນີ້ບ່າວແອນ? ເພິ່ນຊິເຮັດເຮືອນດິນອີກໄດ໋ຫຼັງໜຶ່ງໄດ໋. ໂອ້ ຊິເຮັດເຮືອນດິນໃຫ້ອີກຫຼັງໜຶ່ງ. ແມ່ນ ເຮືອນໄມ້ຍັງບໍ່ພໍ ເອົາເຮືອນດິນອີກຫຼັງໜຶ່ງ. ໂອ້ ໂອ້ ສາຍຝົນຄົນຂະຫຍັນເນາະພີ່ນ້ອງ. ຈັກກ້ອນນີ້? 800 ກ້ອນ ບໍ່ແມ່ນ 80 ກ້ອນໃດ໋. ເປັນທາງໃດນີ້ຂອງ ອັນນີ້ເປັນການສົມທົບຂອງບ່າວແຊນໂຕນີ້ ງົບປະມານທາງແມ່ ທາງບ່າວແຊນ ແມ່ເພັດເພິ່ນ. ອັນນີ້ ໂອ້ ທາງບ່າວແຊນເພິ່ນກັນພີ່ນ້ອງ. ສະບາຍດີເດີ. ໂດຍ ໂດຍ. ບໍ່ໄດ້ມາທີ່ນີ້ມື້ນີ້ເນາະ. ແມ່ນ. ຈັກກ້ອນອັນນີ້ນະ? 800. ຄືໄດ້ເອົາ 80 ກ້ອນ. ໂອ້ຍ ບໍ່ ສາຍຝົນເອົາ 80 ກ້ອນແລ້ວ ຂ້ອຍຖາມເມື່ອກີ້ນີ້ນະ. ໂອ້ຍເນາະ. ມາມື້ນີ້ແຫຼະ. ໂອ້ ເສົາກໍມາມື້ນີ້ເລີຍບໍ່? ໂອ້ ເສົາກັບປູນ ປູນເຮົາຊິເກຍໄວ້ໝ່ອງໄວ້ຕາລ່າງພຸ້ນ ຢ້ານມັນແຂງເນາະ. ໄວຂະໜາດເນາະ ມາຄືດຽວ. ເພິ່ນມີເຫຼັກຈັບໄດ໋ນີ້ ເຫຼັກຈັບຄີບແກບໆ ອັນນີ້ ມັນບໍ່ຫຼຸດອອກເນາະ. ບາຍ ມີເຫຼັກອັນນີ້ແຫຼະ. ບໍ່ເຈັບມື. ບໍ່ເຈັບມືເນາະ. ດຽວເຮົາຊິໄປຖາມພໍ່ຕູ້ໂຈຍກ່ອນເນາະພີ່ນ້ອງເນາະ. ໄປເບິ່ງພໍ່ຕູ້ໂຈຍເພິ່ນກ່ອນ. ຖາມພໍ່ຕູ້ໂຈຍກ່ອນວ່າເປັນຈັ່ງໃດ. ເບິ່ງກ່ອນ ເບິ່ງກ່ອນ. ນີ້ແຫຼະເນາະພີ່ນ້ອງ ຫຼັງຈາກທີ່ບ່າວແຊນເພິ່ນສັ່ງມາ ເພິ່ນກໍຈະຕັ້ງບ້ານຫຼັງດິນຢູ່ບ່ອນນີ້ແຫຼະນີ້ ນີ້ ຈະຕັ້ງບ່ອນນີ້ເນາະພີ່ນ້ອງ. ໂອ້ ໂອ້ ບ່າວສາຍຝົນນີ້ເນາະ ບໍ່ໄດ້ໄວ້ດີອີ່ຫຼີ ອັນນັ້ນຢ້ານມັນຕົກແຕກ. ອັນນີ້ກອງຫີນກອງຊາຍ ດຽວໄປຖາມພໍ່ຕູ້ເພິ່ນກ່ອນ ເລັກໆນ້ອຍໆກ່ອນ. ຈັກໄປທາງໃດຈ້ອຍຊ້ຳ. ໂອ້ ພໍ່ຕູ້ບໍ່ເຫັນຊ້ຳ ເສຍທາງໃດເລີຍເດ້. ດີແລ້ວ. ເອົາແຫຼະ ສະບາຍດີເດີບ່າວບຸນເຜີຍເດີ. ສະບາຍດີເດີ. ແມ່ນ ຫາກໍມາຮອດ ຫາກໍມາຮອດ. ຂີ່ລົດວີໂກ້ມານີ້ແຫຼະນີ້ ມາທີ່ວຽງຈັນ. ຕະຫຼົກອີ່ຫຼີພໍ່ຕູ້ນີ້. ໂອ້ຍ ຊິໄດ້ເຮືອນຫຼັງໃໝ່ນີ້ ແຮງວ່າຕະຫຼົກຂຶ້ນຄູ່ມື້. ເອົາແລ້ວລະເນາະນີ້. ອັນນີ້ບໍ່ ພັບແລ້ວບໍ່ນີ້ຮະ? ພັບແລ້ວ. ພັບແລ້ວເປັນແບບນີ້. ເປັນແບບນີ້. ອັດບໍ່ຊິເລີຍບໍ່? ອ້າວ ຄືບໍ່ລົ້ມຊະ? ລົ້ມນີ້ ນີ້. ເອີ ແມ່ນີ້ມັນຂາດໄປໝົດ. ຜ່າເບິດບໍ່ໂຕນີ້ຮະ? ໂອ້ ໂອເຄ ເຂົ້າໃຈ. ແນວໃດ ແນວໃດ? ວ່າພໍ່ຕູ້ໂຈຍເພິ່ນ. ສະບາຍດີພໍ່ຕູ້. ໂອ້ ແບບນີ້ບໍ່? ໜ້າເຫັນໜວດແລ້ວ. ເພິ່ນຍັງ ດຽວໄປ ຖ້າເພິ່ນແລ້ວວຽກຈັ່ງເວົ້າກໍໄດ້ ເພິ່ນຍັງ ຕິບເຂົ້າແດ່. ບາງທີເພິ່ນຊິຕັ້ງເຮືອນກ່ອນ ເພິ່ນຈັ່ງຖົມຫັ້ນນະ. ໂອ້ ຊານີ້ແຫຼະ ລ້ຽງລູກແຕ່ນ້ອຍຈົນໃຫຍ່ກໍຕົວນີ້ແຫຼະ. ງາມໄດ໋ລາວສານເນາະ ຕິບເຂົ້າ. ແລ້ວແຫຼະ ໄດ້ມາມື້ນີ້ຍັງບໍ່ໄດ້ແລ້ວ ມາມື້ນີ້ແລ້ວແຫຼະ. ມາຊິນາໄປຊິຫຍິບໃສ່ເຂົ້າແຫຼະ. ພໍດີຈົກກິນເຂົ້າເລີຍ. ໃຫ້ແຕ່ລະສາຍຜູ້ມາຫາພໍ່ແລ້ວ ປາກເຕືອນ ບໍ່ມີຫຍັງປາກເຕືອນ ແຊນບ່າວເຟີຍ ບ່າວແຜ່ນ ບ່າວຫຍັງກັນມາກະໃຫ້ເຕືອນ. ຊິເອົາໃຫ້ບ່າວແອນເມືອເຮືອນບໍ່ນີ້ຮະ? ເມືອກໍໄດ້. ບໍ່ແລ້ວ ເມືອກໍໃສ່ໄປຊີ້ແລ້ວນີ້. ໂອ້ ມັນຊິເອົາມາ ໂອ້ ຄືມື້ນີ້ເພິ່ນມາສົ່ງແລ້ວເນາະ ດິນບລັອກນີ້. ໂດຍ. ປາ ຈັກກ້ອນຮະ? 80 ກ້ອນ. ນັ້ນເດ້ ຄືເວົ້າຄືກັນກັບລູກຊາຍແທ້ນີ້. ເທົ່າໃດນະປະຕູ? 80 ກ້ອນ. 80 ກ້ອນຍັງຫຼາຍ ລົດໃຫຍ່ເລີຍ. ໂອ້ 800 800. ໂອ້ ລາວເທິງເວົ້າໜ້ອຍ ມັນເຂົ້າໃຈຫຼາຍ. ບໍ່ ສາຍຝົນຖາມ ສາຍຝົນຈັກກ້ອນ? 80 ກ້ອນ ແລ້ວກໍໄດ້. ຮ້ອຍ ເລກໄວ້ຊະ 108. ເອີ ຫຼືວ່າບອກເລກບໍ່ມື້ນີ້? ເລກໄທເດ້ມື້ນີ້ນະ. ບໍ່ ບໍ່ຈັກເລກ. ໂອ້ ບໍ່ຈັກເລກ. 80 ກ້ອນເດ້ພີ່ນ້ອງເອີຍ. ເອີ ຈັກໂມງແຫຼະມື້ນີ້? ປ້າ 11 ໂມງແລ້ວ. ໂມງກໍເຍອະແລ້ວວະ. ຫຼາຍໂມງຢູ່ດຽວນີ້ກໍໄດ້ ໜຶ່ງ ສອງ ສາມ 4 ໂມງ. ຫຼາຍໂມງກໍໄປຄ່ອຍເລີຍ. ໂອ້ຍ ເລີ່ມຕະຫຼົກຂຶ້ນກັບໝູ່ເນາະປະຕູ. ນີ້ແຫຼະພິນທາງແມ່ມັນຊື້ມາໃຫ້ມື້ນັ້ນເນາະ. ໂດຍ ອໍ ນີ້ຊື້ມາໃຫ້ພໍ່ຕູ້ບໍ່ນີ້? ໂດຍ ແມ່ນ ມີທັງພິນທັງກີຕາ ດຽວຈະເບິ່ງເດີບ່າວຈອນ. ຈັກໜ້ອຍເພິ່ນຊິຊື້ຕູ້ມາໃຫ້ອີກຈັກໜ້ອຍນະ. ແມ່ນແຫຼະ. ເອີ ອັນນີ້ເປັນຂອງແມ່ເພັດເພິ່ນນະບໍ່? ອັນສັ່ງບອກມານີ້ ໂດຍ ດິນຊາຍ. ຄືມື້ນີ້ເພິ່ນຊິເອົາ ໂອ້ ເພິ່ນກໍເສຍຫຼາຍແລ້ວນຳພໍ່ຕູ້ນີ້ລະ. ໂອ້ ຫຼາຍແລ້ວ. ເອີ ນັບແຕ່ຕາພຸ້ນ. ນັບແຕ່ຕາ ເຂົ້າຮອດ 200 300 ໄຟຟົງໄຟຟ້າ. ຕາເປັນຫຍັງ? ຕາພໍ່ນີ້ບອດແລ້ວ. ອໍ ເພິ່ນລະລົງໄປປົວພຸ້ນລະ. ອັນນີ້ເປັນແນວໃດ? ອັນນີ້ ນີ້ແຈ້ງໝົດແລ້ວ. ດຽວເຫັນແລ້ວບໍ່? ເຫັນແລ້ວ. ປານຜູ້ວ່າ 15. ສຳອາຍຸ 15 ປີ. ຄັນມີແຂ້ວນະ ໂອ້ຍ ແຕ່ວ່າແຂ້ວທັນປົງນະ. ເອົ້າ ເດັກນ້ອຍແຂ້ວນະ ທີ່ທັນປົງເນາະ. ເຂົາເຊື່ອແຂ້ວທັນປົງ. ເອີ ພໍ່ຕູ້ໂຈ້ຍນະ ອາຍຸເທົ່າໃດລະ ຈັກປີລະ? ໂອ້ຍ ຫວ່າງ 50 ປາຍພຸ້ນ. 50 ປາຍ. ໂດຍ. 51 ບໍ່? ບໍ່. ເອີ 50 ເທົ່າໃດ? ຫວ່າງ 55 56 ນີ້ແຫຼະ. ເອີ ມີຄູ່ແລ້ວ ມັນມີຄູ່. 55 56 ເອີ ກໍດຽວ 51 ກໍປ່ຽນມາທາງໜ້າກໍເປັນ 15. ມັນຈະຂຶ້ນໄປອາຍຸ 15 ປີກໍບໍ່ຄືດອກ. ແມ່ນແຫຼະ. ພໍ່ຕູ້ໂຈ້ຍ ຢູ່ກັບໃຜຢູ່ໃນເຮືອນນີ້? ຢູ່ກັບລູກ. ຢູ່ກັບລູກ. ໂດຍ. ຈັກຄົນ? ຜູ້ດຽວແຫຼະ. ອໍ ຢູ່ກັບບ່າວສາຍພົນຄົນຂະຫຍັນ. ລ້ຽງລູກ ອັນນີ້ກໍສ້າງຕິບນີ້ແຫຼະ ແຕ່ວ່າຫັ້ນ. ເອີ ຮູ້ເລື່ອງລາວຂອງພໍ່ຕູ້ເພິ່ນປານໃດເນາະ. ໂດຍ ເພາະວ່າຫາກໍມາຄັ້ງແລກພີ່ນ້ອງເອີຍ. ໂດຍ ບໍ່ຄ່ອຍຮູ້ ເລື່ອງລາວ. ໂອ້ ວ່າຫັ້ນກໍໄດ້ກໍເຮືອນນ້ອຍໆ ວ່າຫັ້ນ. ແມ່ນແຫຼະ ບ່າວແອນມາເຫັນວ່າຫັ້ນ. ກັບຊັກໄມ້ກະເທົາໄປຫາຂໍເຂົ້າຂໍນ້ຳຕາມບ້ານຕາມເມືອງ ລູກເອີຍ ວ່າຫັ້ນ ຄວາມທຸກຄວາມຍາກພໍ ອັນນີ້ກໍສາທຸສາການເພິ່ນ ຜູ້ໃດໃຈດີທຸກສິ່ງທຸກຢ່າງເພິ່ນມາຊ່ວຍ ສາທຸ ໃຫ້ເພິ່ນຢູ່ດີມີແຮງທຸກຄົນ. ກິນຢູ່ບໍ່ຕຳບັກຫຸ່ງ? ຮະ? ກິນຕຳບັກຫຸ່ງໄດ້ຢູ່ບໍ່ເຈົ້ານະ? ຢ້ານມັນຜິດຕາ. ຢ້ານມັນຄັນ. ບໍ່ກິນປາແດກພໍ່ກໍບໍ່ກິນນະ. ເພິ່ນໃຫ້ ໝໍເພິ່ນໃຫ້ຄະລຳຫຍັງແດ່? ເພິ່ນຄະລຳກໍຫຼາຍແນວແລ້ວ ແຕ່ວ່າເພິ່ນກໍໃຫ້ແດດເພິ່ນບໍ່ໃຫ້ອອກ. ມີຫຍັງແດ່ທີ່ພໍ່ກິນໄດ້ນະ? ກິນໄດ້ກໍ ໂອ້ຍ ເປັນຫວັດ ດຽວຈະໃຫ້ເບົາ ກິນໄດ້ຢູ່. ຈອນເພິ່ນຖາມເນາະພີ່ນ້ອງເນາະ. ດຽວຊິໄປເບິ່ງບ່າວສາຍພົນເພິ່ນກ່ອນ ເລັກໆນ້ອຍໆເນາະພີ່ນ້ອງ. ນີ້ແຫຼະ ຊື້ໝາກຫຸ່ງມາຕຳກິນທ່ຽງມື້ນີ້ເນາະພີ່ນ້ອງ. ເຕັມກະຕ່າລົດ. ໂອ້ຍ ເປ້ມາອຶກກະທຶກເດ້ພີ່ນ້ອງເອີຍ. ເປ້ມາຫານ້ອງອາເວີຍ. ໂອ້ ທາງໜ້າກໍເມືອແລ້ວເນາະພີ່ນ້ອງ. ຫຼັງຈາກທີ່ເພິ່ນຄົນແລ້ວ ເພິ່ນກໍເມືອເນາະພີ່ນ້ອງ ເພາະວ່າທາງບ່າວແຊນເພິ່ນຈ່າຍເງິນຈ່າຍຄຳເປັນທີ່ລຽບຮ້ອຍແລ້ວ. ຖາມສາຍພົນກ່ອນບາດນີ້. ໂອ້ ສາຍພົນກໍມາເຊົາເມື່ອຍເນາະພີ່ນ້ອງ. ເຮີ້ຍ ເປັນຫວັດເດ້. ສະບາຍດີ. ແລ້ວລະບໍ່? ໂດຍ. ໂພນບລັອກຫັ້ນໃດ ບລັອກ 80 ກ້ອນຫັ້ນໃດ. ໂດຍ. 800 ກ້ອນ. 800 ກ້ອນ. ຫຼິ້ນເປັນແລ້ວບໍ່ໂທລະສັບນີ້? ເປັນແລ້ວ. ບັດນີ້ຜູ້ສາວແຊັດມາຫາຕິ? ບໍ່ ມີບໍ່? ເວົ້າຄວາມຈິງເບິ່ງດູ. ມີຄົນແອບມັກບໍ່ ໄປຈັກມື້ນີ້. ຢູ່ນີ້ກ່ອນ ໄປໃຫ້ ເອີຍ ນັ່ງພີ້ ພີ້ ພີ້. ໂອ້ ມັນຍັງເຢັນ. ເອີ ຍັງບໍ່ທັນປູກເນາະ ກົກມະຂາມແປນີ້. ແມ່ນ. ໂອ້ ປູກອັນນັ້ນເດ້ ປູກນະ ຕົ້ນໝາກມີ້ ແລ້ວກະຕົ້ນໝາກສີດານະ. ຕົ້ນໝາກສີດາປູກແລ້ວ? ໂດຍ. ປູກໃນໃສນະ? ພຸ້ນແຫຼະ ຢູ່ສວນຜັກພຸ້ນແຫຼະ. ເອີ ຢູ່ສວນຜັກ. ແມ່ນ. ປູກວານນີ້ບໍ່? ເມື່ອກີ້ນີ້. ປູກກີ້ນີ້ ຍາມເຊົ້ານີ້. ໃຜພາປູກ ບ່າວແຊນບໍ່? ບ່າວແຊນ. ເອີ ເຮັດແລ້ວເປັນທີ່ລຽບຮ້ອຍເນາະ ຕາໜ່າງແລ້ວກໍ ເປັນຈັ່ງໃດນ້ອງອາເບີຍບໍ່ໄດ້ມາພັກບໍ່ມື້ນັ້ນນີ້? ໂດຍ. ພັກຄືນໜຶ່ງ ຫຼືວ່າບໍ່ໄດ້ພັກເລີຍ? ເພິ່ນມາພັກຄືນໜຶ່ງແນວນີ້. ອໍ ມາອາບນ້ຳອາບໃນຢູ່ນີ້ ແລ້ວກໍເມືອ ເອີ ບ້ານລາວ. ຫຼັງຈາກນີ້ເພິ່ນກໍກັບໄປຢູ່ບ່ອນເກົ່າ. ໂດຍ. ອໍ ຢູ່ບ່ອນເກົ່າ. ເປັນຈັ່ງໃດເພິ່ນໄດ້ກະຕ໊ອບໃໝ່ແລ້ວຫຼືຍັງ? ເຂົາວ່າຊິເຮັດໃຫ້ກະຕ໊ອບນ້ອຍຢູ່ໄປກ່ອນ. ໃຫ້ຢູ່ກະຕ໊ອບນ້ອຍກ່ອນເນາະ. ໂດຍ. ພໍໄດ້ແບບວ່າມີບ່ອນຢູ່ບ່ອນເຊົາຊະກ່ອນເນາະ. ໂດຍ. ຍັງບໍ່ຮູ້ວ່າເພິ່ນຊິໃຫ້ຢູ່ກັນໃສແທ້ນະ ບ່ອນໃດກັນແນ່ນະ. ອ້າວ ຄືວ່າອັນທີແລກໆ ຄືວ່າແມ່ເພັດເພິ່ນໃຫ້ມາຢູ່ພີ້ຊະ? ແມ່ນ ກໍເພິ່ນໃຫ້ຢູ່ພີ້ ແຕ່ລົມກັບນາຍບ້ານ ນາຍບ້ານກໍຍັງວ່າບໍ່ໄດ້ວ່າຈະພາວ່າ ນາຍບ້ານຍັງບໍ່ອະນຸຍາດເນາະ. ໂດຍ. ເພິ່ນຕ້ອງ ຟັງເບິ່ງກ່ອນ ລົມກັນສອງໝູ່ບ້ານເນາະ. ໂດຍ. ເພາະວ່ານາຍບ້ານທາງນັ້ນເພິ່ນຊິວ່າຈັ່ງໃດ ນາຍບ້ານທາງນີ້ເພິ່ນຊິວ່າຈັ່ງໃດ. ໂດຍ. ບາງທີອັນມັນເກີດເລື່ອງເກີດລາວມາ ມັນຊິຍາກເນາະ ເຮົາບໍ່ໄດ້ຄອບກັບເພິ່ນຫັ້ນນະ. ແມ່ນ. ກໍຖ້າວ່ານີ້ແຫຼະ ລົມກັນໄປກ່ອນ ຕ້ອງລົມກັນ ສອງຝັ່ງສອງຝ່າຍກ່ອນເນາະ. ແມ່ນ ສອງກ້ຳສອງຝ່າຍ ເພື່ອອັນໃຫ້ມັນຕົກລົງກັນ. ນີ້ ບໍ່ແມ່ນວ່າເຮັດອັນເພີ່ມພາມບໍ່ໄດ້ເດ້ເນາະ. ໂດຍ. ຈະໄດ້ໄປໂທດໄດ້ເນາະ ເຮັດຫຍັງມາກໍໄດ້. ແມ່ນ. ເພາະວ່າບໍ່ຜ່ານເຂົາຊິເຮັດໄປກໍມັນກໍບໍ່ຖືກເນາະ. ແມ່ນໆໆ. ຊຸມບ່າວພອນບໍ່ໄດ້ມາບໍ່ມື້ນີ້ນີ້? ເພິ່ນມາຢູ່ແຕ່ເຊົ້ານີ້ ແລ້ວເພິ່ນເມືອ. ຈັກເພິ່ນພັກຢູ່ໃສຄືນນີ້? ພັກໃນນີ້ນະ. ໂດຍ. ທໍ່ແຕ່ວ່າເພິ່ນອອກໄປແຕ່ເຊົ້າ. ໂດຍ. ເພິ່ນພັກສາມຄົນຫັ້ນບໍ່? ບໍ່ ສອງຄົນ. ມີແຕ່ບ່າວພອນກັບບ່າວຫຼ້າ. ໂດຍ. ບ່າວສັນຍາເພິ່ນເມືອເນາະ. ບ່າວສັນຍາ ບ່າວຫຼ້ານອນຢູ່ໜອງເບີຢູ່ພຸ້ນ. ບ່າວຫຼ້ານອນຢູ່ພຸ້ນ. ໂດຍ. ດີໃຈແລ້ວບັດນີ້ເນາະ ອຸປະກອນກໍມາຮອດແລ້ວ. ໂອ້ ຂີ້ເຫຍື້ອເຂົ້າຕາ. ຄືສາວຈົມຫາວ່າຈັກນະ ເຫຍື້ອຈາກເຂົ້າຕານະ. ຂີ້ເຫຍື້ອດິນບລັອກນີ້ ເອົາດິນບລັອກລົງແຕ່ລະ. ຄືມື້ແລງນີ້ເພິ່ນເອົາເສົາມາສົ່ງອີກເນາະ. ໂດຍ. ບ່າວສາຍພົນບໍ່ໄດ້ໄປຫານ້ອງເບີອີກບໍ່ມື້ນີ້ນະ? ບໍ່ ບໍ່ໄດ້ໄປ. ວານນີ້ພາບ່າວແຊນໄປ. ໂດຍ. ວານນີ້ພາບ່າວແຊນຕາມຫາເລີຍ. ເຫັນບໍ່? ເຫັນ. ໂອ້ ມັນຢູ່ໃນເລີຍວ່າ. ບ່າວແຊນຍັງຍອມບໍ່? ມັນຢູ່ເລິກແທ້ວ່າ. ໂອ້ ລົດລາວໄປໄດ້ບໍ່? ຕາມລ່າມັນກ່ອນວ່າ. ຮະ? ຕາມລ່ານ້ອງເບີໄປວ່າ. ມັນຢູ່ເລິກອີ່ຫຼີ. ທາງມັນໄປຍາກຫັ້ນນະ. ແມ່ນແລ້ວ ມັນເລິກແຮງໃດ໋. ທາງມັນແຄບເດ້. ມັນບໍ່ຖູລົດລາວໄປຕາດໆບໍ່? ບໍ່ ໃຄວ່າລົດເພິ່ນມັນສູງແນ່ນະ. ຄັນລົດເຕ້ຍໄປບໍ່ໄດ້. ໂດຍ ລົດເກັງມັນເຂົ້າບໍ່ໄດ້. ແມ່ນ ເຂົ້າບໍ່ໄດ້. ມີວ່າຕອນບ່າຍໆ ເພິ່ນກະນີ້ແຫຼະ ສັ່ງເສົາສັ່ງອັນນັ້ນມາ ຈັກມື້ໃດເພິ່ນຊິລົງມືເຮັດເນາະ. ໂດຍ. ຊ່າງຄົນເກົ່າຫັ້ນບໍ່? ຊົງຊິແມ່ນມັ້ງ. ນ້ອງກໍຍັງບໍ່ຮູ້. ກິນບໍ່ຕຳຫຸ່ງ? ກິນ. ຊື້ຫຸ່ງກັບອັນເຂົ້າປຸ້ນມາຕຳໄດ້ມື້ນີ້. ໄປຕຳໄປ. ຢາກເຂົ້າເລີຍນະ. ໂດຍ. ຄືຢາກໄວແທ້. ບໍ່ແມ່ນທ່ຽງແລ້ວບໍ່? 11 ໂມງປາຍ. ຮະ. ມັນກໍຢາກຫັ້ນແຫຼະ. ຢາກແຫຼະ. ໄປ. ໄດ້ຍິນບ່າວສາຍພົນວ່າ ແມ່ນ ຢາກຕຳບັກຫຸ່ງກັບ ໂດຍ ຍຸບເຂົ້າປຸ້ນເນາະ. ໂດຍ ໂດຍ. ໂອ້ ໂດຍ ກໍເລີຍຊື້ມາແຕ່ເຊໂນພຸ້ນໄດ໋ມື້ນີ້ໄດ໋. ກໍພໍດີວ່າໄປຫານ້ອງເບີຍເລີຍມື້ນີ້ນະ. ເພາະວ່າມີຊື້ຂອງມາຝາກເພິ່ນຫັ້ນນະ. ມີເຄື່ອງຕຳຢູ່ບໍ່? ຄົບຢູ່ບໍ່? ມີ ເປັນໝາກຫຼອກໝາກເລັ່ນ. ໝາກເລັ່ນຂ້ອຍກໍຊື້ມາລຽບຮ້ອຍ. ໂອ້ ປາໂຕ ແຕກເບິດບໍ່ຈັກອັນນີ້. ບໍ່ເປັນຫຍັງ. ໂອ້ ກິນຍາມທ່ຽງໆເນາະ. ໂດຍ ໂອ້ຍ ເຂົ້າກັນນະນີ້. ເຂົ້າກັນ. ໂຕນີ້ເຂົ້ານີ້ ກິນໝົດໝູ່ນີ້ລະ. ແມ່ນແຫຼະ ກິນເບິດນຳກັນເບິດຄົນນີ້ແຫຼະ. ຈັກແລ້ວວ່າບຸນເຜີຍລາວຂີ້ດຽດບ່າວແອນ ມືບ່າວແອນເປື້ອນແທ້ ບໍ່ກິນນຳດອກວ່າ. ຢ້ານວ່າມືບ່າວແອນເປື້ອນແທ້ ບໍ່ກິນນຳໄດ້ວ່າ. ໄດ້ເບິດ ເວົ້າຫຍອກກັນເນາະພີ່ນ້ອງ. ບ່າວບຸນເຜີຍກໍຕ່ອຍເປັນບໍ່ອັນນັ້ນນະ? ຕ່ອຍເປັນຢູ່ບໍ່? ຕ່ອຍເປັນຢູ່. ບໍ່ເປັນຈັກຢ່າງ ຕ່ອຍເປັນແຕ່ວ່າ ແຕ່ມັນບໍ່ເປັນເພງຫັ້ນ. ມັນບໍ່ເປັນອັນນັ້ນຈັງຫວະຫັ້ນນະ. ອໍ ຂ້ອຍກໍເປັນຄືກັນ. ພະຍາຍາມແດ່ວານນີ້ ນີ້ໃດກໍຄືເກົ່າ. ວ່າຢາກເປັນຢູ່ໄດ້ບໍ່ໄດ້ກໍ ຮຽນນະແມ່ ມື້ວັນທີ 29 ບຸນບ້ານລາວນີ້. ບຸນບ້ານໃດ? ບຸນບ້ານພໍ່ຕູ້ໂຈຍນີ້ແຫຼະນີ້. ບຸນບັ້ງໄຟບໍ່? ບຸນບັ້ງໄຟຊ້ຳ. ໂອ້ ໂອ້ຍ ເດືອນນີ້ບໍ່? ວັນທີ 29 ຊິມານີ້ແຫຼະນີ້. ຕູ້ຄືບໍ່ໄດ້ເວົ້ານີ້ຊັ້ນເນາະ. ຂາດແຕ່ເບສດຽວນີ້ ກັບກອງ ກີຕາ ມືເບສ ມືກອງ ມືກີຕານີ້ ໂອ້ຍ ມີຄົບ. ແຕ່ວ່າຄົບເບິດນີ້ຖືວ່າເປັນຕັ້ງເປັນວົງດົນຕີເລີຍເນາະ. ຈັດງານປາຕີ້ໄດ້ເລີຍດຽວນີ້. ຂ້ອຍຕ່ອຍບໍ່ເປັນ ຕ່ອຍເປັນຢູ່. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະ. ເອົາໄວ້ພໍ້ກັນ EP ໜ້າ ຄລິບໜ້າ ຄລິບໃນພຸ້ນແຫຼະເນາະພີ່ນ້ອງ. ຕອນນີ້ກໍ ຫຼັງຈາກນີ້ກໍຈະອອກໄປຫານ້ອງເບີຍເພິ່ນເນາະພີ່ນ້ອງເນາະ. ເພິ່ນກໍມາສົ່ງຂອງໃຫ້ບ່າວໄຊເພິ່ນເປັນທີ່ຮຽບຮ້ອຍເນາະ. ກໍຈະເລີ່ມອັນນີ້ແຫຼະ ສ້າງເຮືອນພໍ່ຕູ້ໂຈຍເນາະພີ່ນ້ອງ. ບາດນີ້ພໍຫຼັງຈາກທີ່ອຸປະກອນກໍມາຄົບ ພວກປູນພວກເສົາມາຮອດມື້ນີ້ເນາະພີ່ນ້ອງ. ກໍຫຼັງຈາກນີ້ກໍມີແຕ່ວ່າຫາມື້ຫາວັນມາ ກໍມີແຕ່ວ່າຕັ້ງຢ່າງດຽວເນາະພີ່ນ້ອງ. ມື້ນີ້ກໍໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເຂົ້າໄປກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເຮັດຄລິບແບບນີ້ຕະຫຼອດໄປເດີພີ່ນ້ອງເດີ. ສຸດທ້າຍນີ້ຂໍຕົວລາໄປກ່ອນເນາະພີ່ນ້ອງເນາະ. ສະບາຍດີ ແລະ ສະຫວັດດີ.